ສະຖາບັນພັດທະນາຊັບພະຍາກອນມະນຸດລາວ-ຍີ່ປຸ່ນ ມະຫາວິທະຍາໄລແຫ່ງຊາດ ໄດ້ມີການຮ່ວມກັບທາງສະມາຄົມການຮ່ວມມືທາງດ້ານເຕັກນິກ ແລະ ຄູ່ຮ່ວມແບບຍືນຍົງຕ່າງປະເທດຂອງຍີ່ປຸ່ນ ແລະ ທາງບໍລິສັດລາວທາເກອຸຈິ ເຊິ່ງໄດ້ມີການຈັດການປິດຝຶກອົບຮົມສຳລັບການບັນຍາຍພິເສດໃຫ້ກັບບັນດານັກສຶກສາມະຫາວິທະຍາໄລແຫ່ງຊາດ ແລະ ກໍໄດ້ມີການປະກາດລາຍຊື່ນັກສຶກສາດີເດັ່ນທີ່ຈະຖືກຄັດເລືອກໃນຈຳນວນສາມຄົນ ເພື່ອໄປຝຶກງານຢູ່ປະເທດຍີ່ປຸ່ນ. ພິທີປິດຊຸດຝຶກອົບຮົມການບັນຍາຍພິເສດການບໍລິຫານພູມິທັດຄັ້ງທີ 2 ໄດ້ຈັດຂຶ້ນວັນທີ 9 ກໍລະກົດ 2026 ທີ່ມະຫາວິທະຍາໄລແຫ່ງຊາດນະຄອນຫຼວງວຽງຈັນ, ໂດຍມີທ່ານ ອຸ່ນຫຼ້າ ສີວັນເພັງ ຮອງຜູ້ອຳນວຍການມະຫາວິທະຍາໄລແຫ່ງຊາດ, ມີຄູອາຈານ, ນັກສຶກສາ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມການບັນຍາຍພິເສດການບໍລິຫານພູມິທັດຄັ້ງທີ 2 ແມ່ນໄດ້ເລີ່ມມາແຕ່ວັນທີ 24 ມິຖຸນາ ຫາວັນທີ 9 ກໍລະກົດ 2026 ເຊິ່ງມີນັກສຶກສາຈຳນວນ 17 ຄົນທີ່ສຳເລັດໃນການອົບຮົມໃນຄັ້ງນີ້, ໂດຍມີຈຸດປະສົງເພື່ອສ້າງຄວາມຮູ້ ແລະ ທັກສະໃໝ່ໃຫ້ກັບບັນດານັກສຶກສາໃຫ້ມີມາດຕະຖານສູງ, ສາມາດເຮັດວຽກໃຫ້ກັບບໍລິສັດຍີ່ປຸ່ນຢູ່ລາວ ແລະ ມີໂອກາດໄປຝຶກງານຢູ່ປະເທດຍີ່ປຸ່ນຕື່ມອີກ. ທ່ານ ພອນແກ້ວ ຈັນທະມາລີ ຫົວໜ້າສະຖາບັນພັດທະນາຊັບພະຍາກອນມະນຸດລາວ-ຍີ່ປຸ່ນ ໄດ້ກ່າວວ່າ, ຜົນສຳເລັດຂອງການຝຶກອົບຮົມການບັນຍາຍພິເສດການບໍລິຫານພູມິທັດຄັ້ງທີ 2 ນີ້ ກໍເພື່ອເປັນການເພີ່ມຄວາມຮູ້ທັກສະໃນການອອກແບບ, ວາງແຜນຜັງ ແລະ ລົງມືເຮັດສວນຕົວຈິງ, ເຊິ່ງຜ່ານການຝຶກອົບຮົມມາເປັນເວລາ 9 ມື້, ເຮັດໃຫ້ບັນດານັກສຶກສາຜູ້ທີ່ເຂົ້າຮ່ວມໄດ້ຮຽນຮູ້ພາສາ ແລະ ວັດທະນະທຳຍີ່ປຸ່ນ ເພື່ອໃຫ້ເປັນປະໂຫຍດ, ພ້ອມທັງເປັນການເປີດໂອກາດໃຫ້ບັນດານັກສຶກສາຫາວຽກໄດ້ກັບບໍລິສັດຍີ່ປຸ່ນ. ສຳລັບຫົວຂໍ້ທີ່ໄດ້ບັນຍາຍຄັ້ງນີ້ແມ່ນການອອກແບບສວນຢູ່ເດີ່ນມະຫາວິທະຍາໄລແຫ່ງຊາດ. ໃນພິທີກໍໄດ້ມີການມອບໃບຢັ້ງຢືນໃຫ້ສຳມະນາກອນທີ່ສຳເລັດຝຶກອົບຮົມ, ເຊິ່ງຕະຫຼອດໄລຍະຂອງການຝຶກອົບຮົມ, ບັນດານັກສຶກສາແມ່ນໄດ້ຮັບຟັງການບັນຍາຍ, ສຶກສາຄົ້ນຄວ້າ, ໄດ້ເຮັດວຽກຄົ້ນຄວ້າ ແລະ ລົງມືພາກປະຕິບັດຕົວຈິງ ຢູ່ຕໍ່ໜ້າສະຖາບັນພັດທະນາຊັບພະຍາກອນມະນຸດລາວ-ຍີ່ປຸ່ນ. ຈາກນັ້ນໃນຕອນທ້າຍຂອງພິທີກໍໄດ້ປະກາດລາຍຊື່ນັກສຶກສາດີເດັ່ນຈຳນວນສາມຄົນ ຄືນາງ ສຸຈິນດາ ໄຊຍະເພັດ ນັກສຶກສາປີ 4 ສາຂາອອກແບບຜັງເມືອງ, ນາງ ແກ້ວນາລີ ຍອດໄຕວິໄລ ນັກສຶກສາປີ 4 ສາຂາອອກແບບຕົວເມືອງ ແລະ ທ້າວ ຕິກໂຊ ໄຊຍະລົດ ນັກສຶກສາປີ 4 ຄະນະວິຊາວິທະຍາສາດປ່າໄມ້. ຜ່ານການຝຶກອົບຮົມຢູ່ນີ້ກະຮູ້ສຶກວ່າໄດ້ຄວາມຮູ້ຫຼາຍຢ່າງເນາະ, ທັງໄດ້ຮຽນການຈັດສວນ ແລ້ວກະໄດ້ຮຽນຮູ້ກ່ຽວກັບທິດສະດີການຈັດສວນແບບຍີ່ປຸ່ນ ແລ້ວກະໄດ້ຮຽນຮູ້ວ່າການຈັດຕົ້ນໄມ້ ເຮົາຄວນທີ່ຈະເລືອກພືດພັນ ຫຼືວ່າອີ່ຫຍັງທີ່ມັນເຂົ້າກັບສະພາບແວດລ້ອມໃນປັດຈຸບັນເນາະ ວ່າສະພາບແວດລ້ອມໃນພື້ນທີ່ວ່າເຮົາຈະເລືອກຕົ້ນໄມ້ແບບໃດໃຫ້ເໝາະສົມກັບພື້ນທີ່ ແລ້ວກະຮູ້ສຶກວ່າໂຄງການໂຕນີ້ເນາະ ເປັນໂຄງການທີ່ມີປະໂຫຍດ ແລ້ວກະຮູ້ສຶກວ່າດີໃຈຫຼາຍທີ່ໄດ້ມາຮ່ວມໂຄງການນີ້ເນາະ. ຂ້າພະເຈົ້າຮູ້ສຶກດີຫຼາຍທີ່ໄດ້ມາຝຶກອົບຮົມກ່ຽວກັບການຈັດສັນພູມິທັດຢູ່ທີ່ສູນ LJI ກັບບໍລິສັດທາເກອິຈິ ເຊິ່ງວ່າຂ້າພະເຈົ້າໄດ້ເປີດໂລກກວ້າງຫຼາຍຢ່າງເນາະ, ໄດ້ຮຽນຮູ້ທັກສະໃໝ່ ນັ້ນກໍຄືການອອກແບບຕົກແຕ່ງສວນ ແລະ ການຮຽນໃຊ້ໂປຣແກຣມພື້ນຖານທີ່ຈຳເປັນໃນການໃຊ້ອອກແບບ, ລວມທັງທັກສະການນຳໃຊ້ AI ເຂົ້າມາຮ່ວມໃນການອອກແບບ ແລະ ບົດຮຽນທີ່ໄດ້ກໍຍັງມີອີກຫຼາຍຢ່າງເນາະ, ກໍຄືໄດ້ຮຽນຮູ້ປັດຊະຍາການອອກແບບແບບຍີ່ປຸ່ນ ແລະ ນັກສຶກສາດີເດັ່ນທັງສາມຄົນນີ້ຈະໄດ້ໄປເຮັດວຽກຢູ່ບໍລິສັດລາວທາເກອຸຈິເປັນເວລາ 3 ເດືອນ ແລະ ຈະເດີນທາງໄປຝຶກງານຢູ່ປະເທດຍີ່ປຸ່ນເປັນເວລາ 2 ອາທິດ.